ຫຼວງພໍ່ພະໄສ ພະພຸດທະຮູບສັກສິດແຫ່ງວັດໂພໄຊ ຈັງຫວັດໜອງຄາຍ ຖືເປັນສູນລວມຈິດໃຈທີ່ສຳຄັນຢ່າງຍິ່ງຂອງຊາວພຸດທັງສອງຝັ່ງຂອງ. ຄວາມເຄົາລົບສັດທາທີ່ຄົນລາວ ແລະ ຄົນໄທມີຕໍ່ພະພຸດທະຮູບອົງນີ້ ບໍ່ໄດ້ເກີດຂຶ້ນພຽງແຕ່ຄວາມສວຍງາມທາງດ້ານພຸດທະສິນເທົ່ານັ້ນ, ແຕ່ຍັງເປັນຮາກລຶກໃນປະຫວັດສາດ, ຕຳນານ ແລະ ຄວາມເຊື່ອທີ່ສືບທອດກັນມາຢ່າງຍາວນານ. ນີ້ແມ່ນເຫດຜົນຫຼັກທີ່ເຮັດໃຫ້ຫຼວງພໍ່ພະໄສກາຍເປັນພະພຸດທະຮູບຄູ່ບ້ານຄູ່ເມືອງທີ່ຄົນສອງຝັ່ງຂອງໃຫ້ຄວາມເຄົາລົບ ແລະ ສັດທາ. ໜຶ່ງ, ສັນຍະລັກແຫ່ງສາຍສຳພັນອານາຈັກລ້ານຊ້າງ. ຕາມຕຳນານໄດ້ກ່າວວ່າ ຫຼວງພໍ່ພະໄສແມ່ນໜຶ່ງໃນພະພຸດທະຮູບສາມອົງ ຄື ພະສຸກ, ພະເສີມ ແລະ ພະໄສ ທີ່ສ້າງຂຶ້ນໂດຍພະລາຊະທິດາສາມພະອົງຂອງພະເຈົ້າໄຊຍະເສດຖາທິລາດແຫ່ງອານາຈັກລາວລ້ານຊ້າງ. ການທີ່ຫຼວງພໍ່ພະໄສເປັນຕົວແທນແຫ່ງຍຸກສະໄໝທີ່ລ້ານຊ້າງຈະເລີນຮຸ່ງເຮືອງ ເຮັດໃຫ້ຄົນລາວຮູ້ສຶກເຖິງຄວາມຜູກພັນທາງສາຍເລືອດ ແລະ ວັດທະນະທຳ, ໃນຂະນະທີ່ຄົນໄທ, ໂດຍສະເພາະຊາວອີສານ ມີຮາກເຫງົ້າວັດທະນະທຳທີ່ຮ່ວມກັນ, ຈຶ່ງເຮັດໃຫ້ເກີດຄວາມສັດທາຢ່າງແຮງກ້າ. ສອງ, ຄວາມສັກສິດ ແລະ ປາຕິຫານທີ່ເລົ່າຂານ. ມີເລື່ອງເລົ່າປາຕິຫານຫຼາຍຢ່າງທີ່ເກີດຂຶ້ນກັບຫຼວງພໍ່ພະໄສ ໃນຂະນະທີ່ອັນເຊີນຈາກວຽງຈັນໄປບາງກອກໃນສະໄໝກ່ອນ. ສາມ, ພະແຫ່ງຄວາມສຳເລັດ ແລະ ບາລະມີດ້ານຄວາມເມດຕາ. ຊາວພຸດເຊື່ອຫຼວງພໍ່ພະໄສມີຄວາມສັກສິດທາງດ້ານການຂໍພອນໃຫ້ປະສົບຜົນສຳເລັດ, ຄຸ້ມຄອງໃຫ້ແຄ້ວຄາດປອດໄພ, ໂດຍສະເພາະການຂໍຟ້າຂໍຝົນໃຫ້ຖືກຕ້ອງຕາມລະດູການ. ໃນຊ່ວງເທດສະການສົງການ, ມີການອັນເຊີນຫຼວງພໍ່ພະໄສລົງມາໃຫ້ປະຊາຊົນຫົດສົງ, ຊຶ່ງຜູ້ຄົນຈາກທົ່ວສາລະທິດຫຼັ່ງໄຫຼມາດ້ວຍຄວາມສັດທາ ເພື່ອຄວາມເປັນສິລິມົງຄຸນແກ່ຊີວິດ. ສີ່, ຄວາມງົດງາມທາງດ້ານພຸດທະສິນ. ຫຼວງພໍ່ພະໄສເປັນພະພຸດທະຮູບປາງມາວິໄສ ຫຼໍ່ດ້ວຍທອງສີດອກບົວ ຫຼື ທອງສຸກ ທີ່ມີພຸດທະລັກອັນງົດງາມຕາມແບບປະສົມປະສານລ້ານຊ້າງ, ໃບໜ້າທີ່ອີ່ມເອີບ ແລະ ມີຄວາມເມດຕາ ເຮັດໃຫ້ຜູ້ຄົນທີ່ໄດ້ເຂົ້າໄປກາບໄຫວ້ຮູ້ສຶກຄວາມສະຫງົບທາງໃຈ. ຫຼວງພໍ່ພະໄສບໍ່ແມ່ນເປັນພຽງແຕ່ບູຮານວັດຖຸທີ່ມີມູນຄ່າທາງປະຫວັດສາດ, ແຕ່ແມ່ນຂົວຕໍ່ທາງຈິດວິນຍານທີ່ເຊື່ອມໂຍງຄົນລາວ ແລະ ຄົນໄທເຂົ້າຫາກັນ. ຄວາມສັດທາທີ່ມີຕໍ່ພະພຸດທະຮູບອົງນີ້ໄດ້ກາຍເປັນມໍລະດົກທາງດ້ານວັດທະນະທຳທີ່ບໍ່ສາມາດແຍກອອກຈາກວິຖີຊີວິດຂອງຊາວລຸ່ມແມ່ນ້ຳຂອງໄດ້, ບໍ່ວ່າເວລາຈະຜ່ານໄປດົນນານປານໃດກໍຕາມ.